ປ້າ ສຳເລັດແລ້ວບາດນີ້ເນາະ. ກ້ຽງຄັກປານຫຍັງບາດນີ້ພີ່ນ້ອງເອີຍ ເທພື້ນເນາະ. ໂຕ ເທມື້ນີ້ພີ່ນ້ອງເອີຍເນາະ ເລີ່ມເທມື້ນີ້ ແລ້ວມື້ນີ້ເລີຍ ຄັກກະລີອັນນີ້. ຫ້ອງນ້ຳ ຫ້ອງນ້ຳເພິ່ນກໍສຳເລັດຮຽບຮ້ອຍ ຫ້ອງນ້ຳນ້ອງແຕພ້ອມໃຊ້ງານ ໃຊ້ງານໄດ້ເລີຍບໍ່ນີ້ຊ່າງ? ໂດຍ ໃຊ້ໄດ້ ໃຊ້ງານໄດ້ເນາະ. ນ້ອງບອຍເຂົາ ນ້ອງແຕເຂົາອາບໄດ້. ເປີດແລ້ວບໍ່ນ້ອງບອຍ? ເຂົ້າແລ້ວບໍ່ຫ້ອງນ້ຳນະ? ເຈົ້າຂອງເຮືອນພາເຂົ້າກ່ອນໄດ້ເນາະ. ແລ້ວເພິ່ນເອົານ້ຳເຂົ້າໄດ້ນະ. ຮະ? ເອົາອາບໄປສອງຄົນໄດ້. ໂດຍ ຮຽບຮ້ອຍ. ຍັງລະບາດນີ້ ເນາະ ດີຈົນຕື່ນ. ແມ່ ໄມ້ທັບຕີນແລ້ວເນາະ ໄມ້ທັບຕີນ ໄມ້ທັບຕີນແລ້ວ ຮ້ອງເອງເອງເຂົາ. ອາກາດຮ້ອນເອົ້າເນາະ ມື້ນີ້ກໍໄດ້ ມານີ້ແຫຼະພີ່ນ້ອງເອີຍ. ທາງຊ່າງເພິ່ນກໍແລ້ວແຫຼະ ເກັບເຄື່ອງເກັບຂອງແລ້ວບໍ່ມື້ນີ້ຊ່າງ? ກັບກ່ອນບໍ່ມື້ນີ້? ສາຍໄຟມ້ຽນແລ້ວ ມ້ຽນດີແລ້ວສາຍໄຟ ສາຍດຳກູ້ແລ້ວ ສາຍດຳ. ມື້ອື່ນມາລຸຍໂຕນີ້ຕໍ່ບໍ່? ໂດຍ ໂດຍ. ມື້ອື່ນນະເພິ່ນຊິມາເຮັດໂຕນີ້ຕໍ່ພີ່ນ້ອງເອີຍ ເພາະວ່າມື້ນີ້ກຳລັງເທແຫຼະ ມັນກຳລັງຊິແຂງ ກຳລັງຊິໝັ້ງຊິແຂງເນາະ. ຖືວ່າກວ້າງນະພີ່ນ້ອງ ຫຼັງຈາກທີ່ເທແລ້ວ ເຂົ້າກ້ອງຂ້ອຍເລີຍ ຂ້ອຍກໍວ່າຊິບໍ່ຖ່າຍ ແຕ່ວ່າຕັ້ງແຕ່ ໂອ້ຍເນາະ ກັ້ນ ຫາກັ້ນກົບເດິກບໍ່? ຫາກັ້ນກົບ ລືມໄປເນາະ ພໍ່ລູກອ່ອນພີ່ນ້ອງເອີຍ. ພໍ່ລູກອ່ອນເດ້ ເພິ່ນກໍຢູ່ໆ ນອນໜ້ອຍໜຶ່ງແຫຼະ. ແລ້ວແລ້ວລະ ບາດນີ້ພີ່ນ້ອງເທພື້ນເນາະ ມີແຕ່ລໍໃຫ້ມັນແຂງ ມື້ອື່ນເພິ່ນກໍເຮັດແນວໃໝ່ຕໍ່ອີກບາດນີ້. ມື້ນີ້ເຮັດຫຍັງນີ້ຊ່າງ? ໂດຍ ໃສ່ເສັ້ນແລ້ວກໍປູແປ້ນບໍ່? ເສັ້ນແລ້ວກໍເຂົ້າໄປສະຫຼະ. ໂອ້ ເບິ່ງແດ່ ຈັບອັນນີ້ກໍແມ່ນຄວັນແລ້ວໄດ໋ພີ່ນ້ອງ ປູນີ້ກໍໄດ້ເນາະ. ໂຕ ແມ່ນຫຍັງບາດນີ້ ຂັດ ອັນນັ້ນນີ້ຂັດມັນອີກບໍ່ນີ້? ບໍ່ໄດ້ປູກະໂລບໍ່ຊ່າງ? ບໍ່ຮູ້ ບໍ່ຮູ້ ຂັດໄວ້ກ່ອນບໍ່? ຂັດໄວ້ກ່ອນ. ວ່າສ່ຳນີ້ໄດ້ຜູ້ດີຂັດເນາະ ສ່ຳນັ້ນມັນແຂງກວ່ານີ້ກໍຂັດບໍ່ໄດ້ເດ້ພີ່ນ້ອງ ມັນໝັ້ງກວ່ານີ້ກໍຂັດບໍ່ໄດ້. ໂອ້ ກ້ຽງຄັກປານຫຍັງບາດນີ້. ໂອ້ ທາງນັ້ນກໍຕຽມເມືອແຫຼະ. ໂອ້ຍ ໄປ ໄປ ໄປເບິ່ງເຮືອນແມ່ຕູ້ແກ້ວກ່ອນ ຄືເຫັນເພິ່ນໃສ່ເສັ້ນພຸ້ນ ເສັ້ນຜ້າ ເສັ້ນຜ້າບໍ່ ຫຼືວ່າອັນໃສ່ລູກຕິ່ງນີ້ແຫຼະເນາະ. ກັບແລ້ວບໍ່ຊ່າງບາດນີ້? ໂດຍ. ກັບແລ້ວ ມື້ອື່ນຈັ່ງມາລຸຍໃໝ່ເນາະ. ໂດຍ ໃຫ້ປູນມັນແຂງກ່ອນ. ກຳລັງເທມື້ນີ້ເດ້. ມື້ອື່ນກໍເຮັດໄດ້ແລ້ວເນາະ ຢຽບໄດ້ປົກກະຕິ. ໄດ້ ໄດ້. ໂດຍ. ເອົາແລ້ວ ບ່າວບອດ ສະບາຍດີ. ໂອ້ ໃສ່ລູກຕິ່ງແລ້ວເນາະ ໃສ່ລູກຕິ່ງແລ້ວ ງາມບໍ່ບາດນີ້? ງາມອີ່ຫຼີ. ບໍ່ ຮອບແລ້ວໄດ໋. ໂອ້ ໄວດີເນາະ ຊ່າງເຮັດເນາະ ໄວໄດ໋. ໂອ້ ທາງນັ້ນກໍຊິແລ້ວແຫຼະ ຊິແລ້ວ ແລ້ວ. ອໍ ຊິເອົາແລ້ວມື້ນີ້ເລີຍບໍ່? ໂອ້ ໄວເນາະ ໄວ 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 ງາມພ້ອມ ທັງໄວທັງງາມເນາະ ໄວ ເຮັດໄວພ້ອມ ງາມພ້ອມ ພີ່ນ້ອງເອີຍ. ອໍ ທາລູກຕິ່ງສີແດງອ່ອງຕ້ອງ ມື້ນີ້ຕິດບານມື້ນີ້ເນາະ. ສະບາຍດີບໍ່ ໂອລິ ໄປໄດ້ ບໍ່ ຮະ ໄດ້ເລື່ອງບໍ່? ໂອ້ ຄັກໆ ເກັ່ງອີ່ຫຼີເນາະ. ໂອ້ ກໍດີ ກວດໄດ້ດີເນາະ. ເບິ່ງການເຂົ້າພາເຂົ້າຫຍັງນີ້ ເກັບລະອຽດ ຂອບແຄບມັນນີ້ ຂອບບໍ່ກ້ຽງໄວ້ ຂອບບໍ່ກ້ຽງໄວ້ ຍັງປິດໄວ້ເລີຍເນາະ ບໍ່ໃຫ້ຊົນຈັກໜ້ອຍເລີຍ. ບໍ່ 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 ເຊື່ອງຊົນໄປເລີຍ. ອຽດເດ້. ນັ້ນແຫຼະ. ເຊື່ອງສົ້ນຄັກກໍດີດອກ ບໍ່ປ່ອຍ ບໍ່ຈົ່ງໄວ້ໃຫ້ຕິແດ່ເລີຍເນາະ. ບໍ່ ນີ້ປິດຮອດທາງໃນ ມັນຝາຕົວນີ້ ເບິ່ງພຸ້ນນະ ທາງນອກທາງໃນເລີຍ. ບັນໄດນີ້ເຮັດບັນໄດໃຫຍ່ເລີຍ ເປັນຫຍັງນີ້? ເຮັດທັງຂອບນອກ ປິດທັງນອກທັງໃນເລີຍ ສອງໜ້າເລີຍເນາະ. ເພາະວ່າເຮົາແນມມາທາງນີ້ກໍເປັນທາງໜ້າເລີຍນະ ວ່າແລ້ວກໍເນາະ ທາງນັ້ນກໍເປັນທາງຫຼັງຢູ່ຫັ້ນ ເປັນທາງນີ້ເລີຍ. ຄັກເນາະ. ແມ່ສ້າງຕໍ່ຜູ້ດຽວສອງ. ໂອ້ ຮົ່ມນີ້ເຢັນດີເນາະ ຢູ່ນີ້ເນາະ. ເອົາຕຽງມານັ່ງຢູ່ນີ້ຄັກ ບໍ່ ບໍ່ ເອົາດິ. ເພິ່ນຊິເຈາະນ້ຳຢູ່ນີ້ນະ ວັນເສົາວ່າຊິເຈາະນ້ຳ. ເພິ່ນຊິເຄຍພື້ນທີ່ກ່ອນ ເຈາະແຖວນີ້ເລີຍ. ຮົ່ມດີໄດ໋ບາດນີ້. ເລີ່ມຄັກແລ້ວ ເລີ່ມມີບ່ອນນັ່ງບ່ອນຢູ່ບ່ອນເຊົາແລ້ວ. ໂອ້ ແຍງໄກ່ກໍເລີ່ມລຽນສະຫຼາຍແລ້ວເນາະ. ສະບາຍດີບໍ່ຈ່ອຍ ບໍ່ຈ່ອຍບໍ່ຊື່ລາວນະ? ຮະ ໂອ້ຍ ພີ່ນ້ອງເອີຍເນາະ. ເຮົາກຳລັງອັນໃສ່ລູກຕິ່ງຊ່ອຍຊ່າງນະ ຊ່ອຍຊ່າງຢູ່ພີ່ນ້ອງເອີຍ. ອອກເລີຍເນາະ. ແບບບໍ່ໄດ້ຕັດເລີຍບໍ່ນີ້? ພໍດີເລີຍ ພໍດີເລີຍ. ເອົາແບບພໍດີເລີຍ. ເປັນອີ່ຫຼີເນາະ. ເຮັດເປັນເນາະ. ບໍ່ຢາກໄດ້ເມຍແລ້ວເນາະ. ເກັບເບິດລະອຽດເບິດທຸກຢ່າງພີ່ນ້ອງເອີຍເນາະ ທັງຂອບນອກຂອບໃນ. ໃສ່ຄົນລະສົ້ນຄົນລະແຈໂລດເນາະ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ຕູ້ແກ້ວບໍ່ຢູ່ບໍ່? ຕູ້ແກ້ວລາວໄປໃສ? ຕູ້ແກ້ວລາວໄປໃສ? ມາເລີຍ ມາເລີຍ. ວ່າພວກມາຄືເຫັນລັອກເຮືອນໄວ້ນະ ນຶກວ່າລາວບໍ່ຢູ່. ເຫັນມາແລ້ວເນາະ. ຖາມພໍ່ລຸງໂລດ ຖາມແມ່ຕູ້ແກ້ວ ບໍ່ຖາມຜູ້ອື່ນ ເຂົາໄປໃສວ່າໃສ. ໂອ້ ເພິ່ນວັດໄປຊີ້ເນາະ. ໂອ້ ລາຍງາມເລີຍນີ້ເນາະ ຕົວນີ້ລາຍງາມອີ່ຫຼີ. ນີ້ເພດານໃນເມືອງ ເປັນຕົວນີ້ແລ້ວ ເນາະ. ບໍ່ຊ່າງ ຄັນໃດເຮັດບ່ອນໃດຂ້າງນີ້ ຫັ້ນໄວ້ບໍ່? ບໍ່ ບອສ ລູກຕິ່ງນີ້ເຂົາວ່າລາຍແບບຊິເບິດນີ້ເລື່ອງໂລດນີ້ ລາຍຊ່ຳໄມ້ຍຸງເນາະ. ເປັນລາຍເອງເດ້ນີ້ນະ ນີ້ ລາຍມັນຄືຍຸງລາຍ ໄມ້ ໄມ້ໂຕລາຍເນາະ. ຄືເປັນຫຍັງ ຄືເປັນລາຍເລື່ອງເອງເລີຍ? ມາລ້າງແກ່ນມັນ. ອໍ ໄມ້ສະຄາມເນາະເຂົາເອີ້ນ. ເພາະວ່າຕົວອື່ນມັນບໍ່ໄດ້ມີລາຍໃດນີ້ແມ່ນບໍ່? ຕົວນີ້ມີເທື່ອພິເສດເນາະ. ແມ່ນ ງາມເປັນພິເສດຕົວນີ້ ງາມເປັນພິເສດ. ເອົາ ມັນເປັນລວດລາຍມັນກໍງາມແມ່ນບໍ່? ນີ້ທຳມະຊາດພີ່ນ້ອງເນາະ. ໃນເລື່ອງ ໃນເລື່ອງ ງາມພິເສດ ບໍ່ຄືໝູ່ນະຕົວນີ້ນະ ຕົວອື່ນບໍ່ໄດ້ມີໃດ. ນີ້ເດ້ ຕົວນີ້ ຮະ ຫຼືບໍ່ມີຄືບໍ່ ຕົວນີ້ນີ້. ຕົວນີ້ ຕົວໃຫຍ່ ຕົວນີ້ແຮງໃຫຍ່ເລີຍຕົວນີ້. ແຮງໃຫຍ່ແຮງເລີຍ. ແຮງໃຫຍ່ແຮງເລີຍຕົວນີ້ ແຮງງາມເປັນພິເສດເລີຍນີ້. ມາແນ່ເບິ່ງບໍ່ແຊນ ບາດນີ້ພຽງມັນລັ່ນ ພຽງມັນລັ່ນຢູ່ບໍ່? ສະຫຼອຍຢູ່ບໍ່? ແມ່ນ ເນາະ. ຄັກອີ່ຫຼີເນາະ. ງາມເນາະ ຊ່າງເຮັດເນາະ ເຮັດສະຫຼອຍຢູ່. ທາສີອີກບໍ່ນີ້? ທາສີ ແມ່ນ ຜ່າເຂົ້າທັງສອງດ້ານນະ ມັນຄືແຮງເນາະ. ເຂົ້າທ່າແລ້ວນະ ບໍ່ຢູ່ ໃນເລື່ອງເລີຍ. ລົງທາງໃດກໍໄດ້ເນາະ ທາງໃດກໍສອງອັນອີກບໍ່ນີ້? ສາມ ເພາະວ່າ ຄັນໄຫຼ ຄັນໄຫຼສາມອັນອີກ ສາມ ອ້າວ ສາມປະຕູເຮັດຊື່ນັ້ນ. ແລ້ວກໍຂ້າງນີ້ ຍອມບໍ່ເຈົ້າ? ເນາະ. ຂ້າງແຮງເນາະ. ຂ້າງ ໄອ້ເລື່ອງແລ້ວນີ້ ຊ່າງເທຍເຮັດຈົນບັກເຫິງແລ້ວເນາະ ເຫິງເຕີບແລ້ວ ຍັງບໍ່ໄດ້ເກັບງານເນາະ. ໂດຍ. ຊ່າງນີ້ຄືນັ້ນແລ້ວແທ້. ຄ່າຊຸມຄ່າສ້າງນີ້ຖາມໄດ້ຢູ່ບໍ່ນີ້? ຄຸ້ມລາຄາເທົ່າໃດ? ຄ່າສ້າງຖາມໄດ້ບໍ່? ບໍ່ໄດ້ຖາມນະ. ໄດ້ ເພິ່ນວ່າເພິ່ນຊິໃຫ້ຜູ້ລະຫ້າ ແຕ່ເພິ່ນບໍ່ ເພິ່ນຊິມີຜູ້ນັ້ນໃຫ້ເພິ່ນອີກດອກ. ໃຫ້ເທົ່າໃດນະ? ຜູ້ລະ 5 ລ້ານ ຄົນລະ 5 ລ້ານ. ຄົນລະ 5 ລ້ານ. ອໍ ໂທ້ 15 ລ້ານ. ອໍ ກຳນົດ ທຳມະດາເນາະ. ກຳນົດວ່າ 15 ໂອ້ ວັນນັ້ນບໍ່ສ້າງເຮັດເຮືອນແລ້ວ ຊິໄດ້ຕາມຫຼັງຊ່າງແລ້ວ ເຮັດຕາມຊ່າງ ຫຼັງຊ່າງເມືອແລ້ວ. ຊ່າງເກັບງານແລ້ວມາຕາມຫຼັງຊ່າງນຳ. ໂອ້ ຈະໄດ້ເມືອຕາມຫຼັງຊ່າງໄດ້ແບບນີ້ໄດ໋. ເຖິງໄດ໋ ເຮືອນຄົວພ້ອມໄດ໋. ເຮືອນຄົວພ້ອມບໍ່? ຢາກໄດ້ນ້ຳເຢັນ ຄົວພ້ອມໄດ໋ ເທກະລາງພ້ອມ ເທພື້ນອີກ. ບອກໃຫ້ຕໍ່ເອົານ້ຳເຢັນມາແລ້ວ ຢ່າມາຊົນ. ຢາກເອົາເງິນ ລູກຊາຍຊ່າງຕໍ່ ຢາກໄດ້ເງິນຊ່າງຕໍ່. ເອົາລູກຊາຍມານຳບໍ່ນະ? ລູກຊາຍເພິ່ນບໍ່ນະ? ລູກຊາຍເພິ່ນ. ໂອ້ ລູກຊາຍມານຳມື້ນີ້. ລູກຊາຍຊ່າງຕໍ່ ບໍ່ມີຈັກໃບເດີ ເພິ່ນ. ບໍ່ໄດ້ມີເງິນຈັກກີບເດ້ ດຽວນີ້ກໍຄືຕັ້ງໃນເຮັດນີ້. ບໍ່ມີເງິນຈັກກີບ ຈົກອອກມາໄດ້ຊິແດ່ ອັນນ່າ. ທູຈ້າກ່ອນເດີວ່າ ທູອີກ ທູກ່ອນ ເອົາເງິນທູເປັນບໍ່? ທູຈ້າໄປນີ້ ປາກປະຕຸງນະ. ຫຼາຍບາດນີ້ຢ່າບອກໃຜເດີ ຢ່າບອກໃຜເດີວ່າໂຕນີ້. ຢ່າບອກ ຄັນຫຼັງໄມເດ້ຕິ ຫຼັງບອກວ່ານີ້ມາ 10 ປາຍ ບໍ່ມີເງິນແຈກໄດ້ເນາະ. ເຊັດບາດນີ້ບໍ່ວອດ. ໃຫ້ບໍ່ຄືອີກເດ້ບາດ. ໃບດຽວເທົ່ານັ້ນເດ້. ຫາເລື່ອງ. ແຈກເທົ່າໃດເນາະ. ນີ້ບໍ່ໄດ້ມີເງິນໃດ. ເອົາແລ້ວບາດນີ້ບໍ່ຈ່າຍ ໃບດຽວ ໃບດຽວເປັນເຫດແລ້ວໄອ້ຕິ. ໄດ້ເອົາຄືນແລ້ວໃບດຽວ. ຈະໄດ້ແຕກເນາະ. ໄດ້ເນາະບາດນີ້ ມາສ້າງຍັງໃບ 3,000 ນະ. ບໍ່ມີ ບໍ່ມີ ບໍ່ມີຈັກໃບ ເບິດແລ້ວພີ່ ນີ້ ເອົາເຂົ້າ. ບໍ່ໃສ່ໃຈໃຜເດີ. ຮະ ໂອ້ຍເນາະ. ເດ້ ດຽວນີ້ນະ ຂ້ອຍມີໃບດຽວນະ ກວດ. ໂອ້ຍ ກໍຄືກັນນັ້ນແຫຼະກັບເຈົ້າ. ຄິດວ່າຜູ້ດຽວເນາະ. ຊື້ນ້ຳມາ ຊື້ນ້ຳມາສູ່ຊາຍເພິ່ນກິນເບິດແຫຼະ. ມື້ໜ້າກ່ອນເດີໂຕ. ດຽວຊື້ຂະໜົມມາຕ້ອນດອກ ມື້ໜ້າກ່ອນ. ມື້ໜ້າດຽວ ຊື້ຂະໜົມມາຕ້ອນ. ແຕ່ວ່າສະດຸກເລີຍຕອນ ງົງເລີຍຕິ ທຳໃຫ້ງົງ ຢ່າງນີ້ເລີຍບາດນີ້ເນາະ. ຈັບໄວ້ໂລດນະ. ແຫຼະ ມື້ໜ້າ ມື້ໜ້າເຮົາຊື້ເຂົ້າຕົ້ມຂະໜົມມາຕ້ອນເພິ່ນ ເປັນຫຍັງດອກເນາະ ເດັກນ້ອຍເນາະ ພີ່ນ້ອງ ເພິ່ນເຫັນຜູ້ໜຶ່ງໄດ້ ເພິ່ນກໍຢາກໄດ້ນຳ. ຊື້ຂະໜົມມາຕ້ອນ ເຂົາບອກ. ມື້ໜ້າຊື້ຂະໜົມມາຕ້ອນບໍ່? ໂອເຄ ຊື້ຂະໜົມມາຕ້ອນ ມາເດີ. ໂອ້ ລູກໄອ້ໝານ. ເບິດຄູ່ຄົນເນາະ. ທຸກຄົນໃຫ້ໄດ້ກິນ ທຸກຄົນໄດ້ລູກເທື່ອພຸ້ນເນາະ. ໂອ້ໂທ້ ພີ່ນ້ອງເອີຍ ນີ້ ຢ່າຊົນພໍ່ເດີ. ປູນ ມາຜູ້ດຽວ. ເອົ້າ ເຂົາກໍແລ່ນຫາຢູ່ເນາະ ເຂົາຫາຈັງຫວະ. ກິນຫຍັງນະ ບ່າວບອດ? ມີ ແມ່ສີມອກມີບໍ່? ບໍ່ຈ່ອຍ ເຈົ້າໃຊ້ຊ່ອງລຸ້ນໃດນີ້? ແລ້ວຮູ້ແຜເຈົ້າລະດາ. ນ້ອງບອຍເຂົ້າ ເປັນຫຍັງຫັ້ນ? ໂອ້ຍ ຕົກໃຈເບິດອັນນີ້ເນາະ. ບໍ່ໄດ້ນັ້ນບໍ່? ໂອ້ຍ ພີ່ນ້ອງເອີຍ ໂທ້ເນາະ. ບາດນີ້ດິນນີ້ເຮົາຊິເອົາໄປໃຊ້ໃສບາດນີ້ເນາະ? ຫຼືວ່າເຮົາໃສ່ຕາມນີ້ບໍ່? ບໍ່ໄດ້ໃສ່ບໍ່ດິນ? ນີ້ ນີ້. ຂ້ອຍວ່ານີ້ ກວດຈູດຂີ້ເຫຍື້ອນີ້ ແລ້ວກໍໃສ່ໝ່ອງມັນຍັງນັ້ນຢູ່ນີ້. ໝ່ອງໃດມັນຕ່ຳ ເຮົາກໍເອົາໃສ່ນີ້ ເປັນຈັ່ງຊີ້ ນີ້ແຖວນີ້ຕ່ຳຢູ່ ແຖວຂອບເຮືອນນັ້ນແຫຼະເນາະ. ເຮົາກໍຊວນຊິດໃສ່ກໍໄດ້ແຖວນີ້ນະ ມັນຈັ່ງບໍ່ອັນນັ້ນນະນະ. ມັນບໍ່ໄໝ້ບໍ່ນ້ອງແຕ? ຈູດນີ້ມັນບໍ່ໄໝ້ບໍ່? ສະບາຍດີເດີ ວ່າຊັ້ນເດີ. ໂດຍ ສະບາຍດີ. ເຮັດຫຍັງອັນນັ້ນ? ຮະ? ຮະ? ສະບາຍດີ. ຕົ້ມໝໍ້ຫຍັງ? ແກງໜໍ່ໄມ້ບໍ່? ແກງອາບັງບໍ່? ແກງຂີ້ເຫຼັກ. ບໍ່ແກງອາບັງ. ສະອົມຕົ້ມບໍ່ເປື່ອຍ. ສະອົມຕົ້ມບໍ່ເປື່ອຍ. ເອີຍ ພີ່ນ້ອງເອີຍເນາະ ເພິ່ນກໍເຂົ້າການຕໍ່ ບາດນີ້ຊ່າງເພິ່ນເມືອເບິດແລ້ວ ມິດຈີດີແລ້ວເນາະ ເບິດແລ້ວພີ່ນ້ອງ. ມື້ອື່ນເພິ່ນລຸຍໃໝ່. ກໍໄດ້ຈັກແມັດນີ້ນ້ອງບອຍ? ຮອດແລ້ວບໍ່? 60 ບໍ່? ກໍໄດ້ 60. ຂຸດໄປປະມານ 80 ບໍ່ ບ່າວແອນວ່າເນາະ. ເພິ່ນຍັງຊິເຂົ້າມາອີກບໍ່ ບ່າວແອນເນາະ? ເອົາແມັດໜຶ່ງ ແມັດປາຍ. ເອົາແມັດປາຍບໍ່? ມັນກໍຮອດດອກ ເພາະວ່າຄັນມັນຕື່ນຫຼາຍກໍນ້ຳມັນຮ້ອນເນາະ. ເກີນອີກສອງສາມຄືນດອກ. ເຮັດແຕ່ກາງຄືນ ບໍ່ໄດ້ເຮັດດອກກາງເວັນ ບໍ່ໄຫວ. ມັນຮ້ອນເດ້ ມັນຮ້ອນເດ້ ຕາຍ ມັນຮ້ອນເດ້. ເດີນຢູ່ຮົ່ມ. ກໍຕ້ອງຂຸດຕອນຊ່ວງແລງໆ ຄ່ຳໆ ຊີ້ແຫຼະ. ມັນຢາກມີລົມແດ່ ມັນເຢັນ ມັນກໍບໍ່ຮ້ອນປານໃດເນາະ. ຮ້ອນອີກ. ກາງເວັນມັນບັດຮ້ອນແຮງພີ່ນ້ອງເອີຍ. ບໍ່ໄດ້ນອນມື້ຄືນ ຜູ້ດຽວເນາະ. ຂ້ອຍຂຸດໄປແລ້ວ ໄປເທື່ອເລັກເທື່ອນ້ອຍກະ ນັ້ນມັນກະແລ້ວພີ່ນ້ອງ. ແຕ່ເຮົາຂຸດຫ້ອງນ້ຳກະຍັງ ນັ້ນເດ້ ນີ້ຍັງມີແນວເຮັດຫຼາຍຢ່າງຢູ່ເນາະ. ມັນກະເລີຍ ໄຟກະຍັງບໍ່ທັນມາຫຸ້ມເຮັດໂຕນີ້ນະ ມັນກະເລີຍນັ້ນແລ້ວແດ່ໂຕນີ້. ເອົາເຮັດໄປອີກຈັກໜ້ອຍແຫຼະນີ້ ເພິ່ນແລ້ວຫ້ອງນ້ຳຮຽບຮ້ອຍ ເພິ່ນແລ້ວຈັກໜ້ອຍກໍພາກັນ ຜູ້ນັ້ນຂຸດ ຜູ້ນີ້ຂຸດ ກໍໄດ້ຫຼາຍແລ້ວ. ວານນີ້ກໍເພິ່ນ ອັນນີ້ກໍເພິ່ນເຮັດມື້ວານນີ້ ເລີ່ມກໍ່ວານນີ້ ເທມື້ນີ້ແລ້ວພີ່ນ້ອງເອີຍ. ເທຂຶ້ນແລ້ວກໍງາມບັດນີ້ ເພິ່ນຊິເຮັດຫ້ອງພີ່ນ້ອງເອີຍເນາະ ເຮັດຫ້ອງຄົວ ເຮັດຫ້ອງຄົວກັບອັນຫ້ອງນອນເນາະ ໝ່ອງນີ້ນະ ງາມໆ ຄັກໆໆ ພີ່ນ້ອງເອີຍ. ໂທ້ ບໍ່ປາຄົນເນາະ ພີ້ແລ້ວ ຂ້ອຍຮ້ອນເດ້. ຕັກນ້ຳເຢັນ. ເອົານີ້ເດ້ຈ້ະ ບໍ່ໄດ້ ກ້ຽງ ນຳ ລູກແກ້ວບໍ່? ແຕ່ ໄປແລ້ວບໍ່? ຮະ? ໄປໃສ? ໃສ່ສົ່ງຂາດ ຊິອາບນ້ຳ ເນາະ. ສົ່ງດີໆກໍບໍ່ໃສ່ເນາະ ສົ່ງດີໆກໍບໍ່ໃສ່. ໂອ້ຍ ສົ່ງ ມີແຕ່ທົ່ວເນາະ. ອໍ ແຕ່ລວຍແຮງ ບ່າວວັດຕັ້ງຫຼໍ່ດີແທ້ ບ່າວວັດ. ຢ່າເຮັດນະ ເຂີນ. ໃສ່ຕີເຂົ້າໄປ ມັນຊິເປັນໄດ້ເດ້ເນາະ. ເອົາອອກກ່ອນ ກິບນັ້ນກໍປົດອອກກ່ອນ ອີຫຍັງກໍ ໜັງເປ້ງບໍ່? ປັບ ເຮີ້ຍໆ ບຶ້ ເອົາກ່ອນນີ້ ມາແລ້ວ ຟິວນີ້ມາແລ້ວບາດນີ້ ຟິວນີ້ມາແລ້ວ ເວົ້າຝຣັ່ງມາບາດນີ້ ປຶ້ ຝຣັ່ງ ເປັນແລ້ວ ເປັນແລ້ວ. ໂອ້ ຜູ້ໃສ່ຄືບໍ່ໄດ້ຄືບ່າວວັດເນາະ ຜູ້ໃສ່ຄືບໍ່ຄືເຈົ້າຫວາ. ບໍ່ຄືຫວາ. ບ່າວວັດໃສ່ແລ້ວມີແບບ ປ້າ ມາໂລດເດ້ ໃສ່ລະມາດມາໂລດ ມາໂລດ. ແມ່ນ ພໍຕົວທັອບດ້ວຍນະ ອີກກໍໄດ້ ກໍແວ່ນຕາຂ້ອຍບໍ່ເຫັນ ຈັກໄປປະໄວ້ໃສຫວາ. ມັນໂລບເອົາຂອງບ່າວສາລີ ບໍ່ເຫັນເລີຍ ແວ່ນຕາຫາຍເລີຍພີ່ນ້ອງເອີຍ. ຫຼືວ່າມັນຕົກໃນລົດບໍ່ ຫາບໍ່ເຫັນ ດຽວສ່ອງເບິ່ງກ່ອນ ເນາະ. ຮ້ອນແຮງວ່າຊັ້ນ ຮ້ອນ ເຮົາຈົນອຸກມື້ນີ້ ວ່າຊິໄດ້ເມືອປະລະໄດ໋. ເອົ້າ ເອົາລະ ແມ່ນ ຢູ່ນຳກັນກ່ອນ. ເອົ້າ ສາວໂທມາ. ອ້າວ ພີ່ນ້ອງເອີຍເນາະ ເອົາຊະ ຂໍຕົວຈົບຄລິບກ່ອນພີ່ນ້ອງເອີຍເນາະ.